ມື້ຂຶ້ນເຮືອນນ້ອງບຸດ ສະໝັກເປັນຄູ ສິ້ນຄູເດ້ນີ້ເນາະ. ເອົາສິ້ນມາໃຊ້ຊະນ້ອງ? ຮະ? ອໍ ສະບາຍດີ. ແມ່ຄົວ ແມ່ຄົວ. ມັນມີຫຍັງແດ່? ກຳລັງຮັບປະທານອາຫານຢູ່ ພີ່ນ້ອງເນາະ. ໂດຍ ໂດຍ ຮຽບຮ້ອຍ. ເບິ່ງຫ້ອງລາວກ່ອນຊະ. ໂດຍ ໄດ້ແລ້ວບໍ່? ແກ້ແລ້ວບໍ່? ແກ້ແລ້ວ. ເບິ່ງນາງຕາ ເບິ່ງນາງ ເອົານາງ ເອົານາງ. ມັນກະເຮັດກິນສົວເຕີບເນາະ. ມີແຕ່ໃຫ້ທາງນ້ອງບົດເດີ ເງິນ 2 ລ້ານກີບ ພ້ອມທັງຊ່າງເພິ່ນເດີ ຈາກພໍ່ບຸນໂທງເພິ່ນເດີເນາະ. ປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເຮັງ ຂໍໃຫ້ປັງໆເດີ. ສາທຸ ສາທຸ. ຂອບໃຈທີມງານນຳເດີ. ໂດຍ ຂອບໃຈ MC ນຳ ຂໍໃຫ້ຢູ່ ໂທ້ ໂອ້ ພີ່ນ້ອງເອີຍເນາະ ທາງນ້ອງຫົວກຳລັງຫິ້ວໝໍ້ແຫກແຕກກະໂປະຢູ່ ພີ່ນ້ອງເອີຍ ຜູ້ເນາະ ຊ່ອຍງານຂຶ້ນເຮືອນໃໝ່ໃສ່ຫຍ້າເຕັມຂອງນ້ອງບຸດສະບາຕາກົມມື້ນີ້ ພີ່ນ້ອງເອີຍເນາະ. ເອົາ ໃນທີ່ສຸດມື້ນີ້ກະມາຮອດຈົນໄດ້ເນາະ ວັນທີ່ລໍຄອຍເນາະ ຂອງພໍ່ແມ່ພີ່ນ້ອງ FC ທີ່ຄອຍຕິດຕາມ ແລ້ວກະເຊຍ ເປັນກຳລັງແຮງໃຈໃຫ້ກັບຄອບຄົວນ້ອງເພິ່ນ ຈົນມີບ້ານໃນທຸກມື້ນີ້ ພີ່ນ້ອງເອີຍເນາະ. ກ່ອນອື່ນທາງບຸນເອງກໍຕ້ອງຂໍຂອບບຸນຄຸນຂອບອົກຂອບໃຈເດີເນາະ ທາງພໍ່ບຸນທົງ ພີ່ນ້ອງເອີຍເນາະ ທີ່ເປັນເຈົ້າພາບຈຳນວນເງິນເນາະ ທ່ານໜຶ່ງ 10 ລ້ານກີບ ພີ່ນ້ອງເອີຍ ເພື່ອສົມທົບເນາະ ເຮັດສ້າງເຮືອນຫຼັງນີ້ໃຫ້ກັບນ້ອງບຸດເພິ່ນເດີເນາະ. ຂໍໃຫ້ພໍ່ຢູ່ດີມີແຮງ ຂໍໃຫ້ພໍ່ສຸກກາຍສະບາຍໃຈເດີ ປາດຖະໜາສິ່ງໃດຂໍໃຫ້ພໍ່ບຸນທົງ ແລ້ວກໍຄອບຄົວຂອງພໍ່ຈົ່ງຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເດີ ສາທຸ ພີ່ນ້ອງເອີຍ. ແລ້ວກໍຂໍຂອບບຸນຄຸນຂອບອົກຂອບໃຈທາງ FC ເນາະ ພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ ທີ່ໃຫ້ກຳລັງໃຈຄອບຄົວນ້ອງເພິ່ນ ແລ້ວກໍທີມງານເຮົາເບິດສູ່ຜູ້ສູ່ຄົນ ຈົນສ້າງເຮືອນຫຼັງນີ້ແລ້ວສຳເລັດ ພີ່ນ້ອງເອີຍເນາະ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ທາງ FC ກໍໄດ້ ຂໍໃຫ້ລ່ຳໆລວຍໆ ເຮັງໆປັງໆ ເບິດສູ່ຜູ້ສູ່ຄົນເດີເນາະ ສາທຸ ພີ່ນ້ອງເອີຍ. ແລ້ວກໍສະຫວັດດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເນາະ ສະບາຍດີ ພີ່ນ້ອງເອີຍ ໃນຍາມເຊົ້າໆເນາະ. ມື້ນີ້ເວລາ 7 ໂມງກວ່າໆ ແຕ່ວ່າແດດອອກມາແຕ່ເຊົ້າ ພີ່ນ້ອງເອີຍ ມື້ນີ້ເນາະ. ມາເບິ່ງນຳກັນ ພີ່ນ້ອງເອີຍເນາະ ວ່າເພິ່ນເຮັດຢູ່ເຮັດກິນຫຍັງແດ່ເນາະ ເພິ່ນເຮັດພິທີແບບໃດ. ກໍຊິບໍ່ມີຫຍັງຫຼາຍດອກເນາະ ປະເພນີທາງຮີດຄອງທາງເພິ່ນກະມີແຕ່ ເພາະວ່າບໍ່ໄດ້ມີຜູກແຂນ ພີ່ນ້ອງ ບໍ່ໄດ້ມີຈ້ຳຮີດເນາະ ບໍ່ໄດ້ມີອີ່ຫຍັງ ພີ່ນ້ອງເອີຍ ມີແຕ່ມາກິນເຂົ້າກິນນ້ຳເນາະ ງ່າຍໆ ພີ່ນ້ອງເອີຍເນາະ ບໍ່ມີພິທີຕີຕອງຫຍັງຫຼາຍ ພີ່ນ້ອງເອີຍເນາະ. ກະດີໄປຢ່າງໜຶ່ງ ກະບໍ່ໄດ້ເປືອງຫຼາຍ ພີ່ນ້ອງເອີຍເນາະ. ຖ້າວ່າມີຮີດມີຄອງ ກະຕ້ອງມີໝູມີຫຍັງແຫຼະ ພີ່ນ້ອງເອີຍເນາະ ມາຈ້ຳມາບອກເພິ່ນນັ້ນແຫຼະເນາະ ຕາມຮີດຕາມຄອງ ພີ່ນ້ອງເອີຍເນາະ. ໄປ ໂອເຄ ພີ່ນ້ອງເອີຍ ເວົ້າລະຍະຍາວກັນຫ່າງເນາະ ໄປຢ້ຽມໄປຊົມ ໄປເບິ່ງບັນຍາກາດໃນງານນຳກັນ ພີ່ນ້ອງເອີຍ ຂຶ້ນເຮືອນໃໝ່ຂອງນ້ອງບຸດສະບາຕາກົມ ພີ່ນ້ອງເອີຍ. ໄປ ເອົາ ແລ້ວກະມື້ນີ້ເພິ່ນຊິມາຈ່າຍຄ່າຊ່າງເນາະ ຈຳນວນເງິນ 2 ລ້ານ ພີ່ນ້ອງເອີຍເນາະ ນ້ຳບຸນ 2 ລ້ານ ນີ້ ພີ່ນ້ອງເອີຍ ເງິນພໍ່ບຸນທົງເພິ່ນນັ້ນແຫຼະ ເຫຼືອຈາກຊື້ໄມ້ ພີ່ນ້ອງເອີຍເນາະ ເຫຼືອຈາກຊື້ໄມ້ກະຢູ່ 2 ລ້ານເນາະ ກະຊິມອບໃຫ້ທາງຊ່າງເພິ່ນແລ້ວກັນເນາະ. ໄປ ພີ່ນ້ອງເອີຍ ໄປຮັບໄປຊົມງາມບັນຍາກາດຕອນເຊົ້ານຳກັນ ພີ່ນ້ອງ. ໄປ ພີ່ນ້ອງເອີຍ ສຽງແຊວແຊວ ພີ່ນ້ອງເອີຍເນາະ ທັງລູກທັງຫຼານ ທັງພໍ່ແມ່ພີ່ນ້ອງເພິ່ນເນາະ ມາເຮັດຢູ່ເຮັດກິນ ພີ່ນ້ອງເອີຍ. ໂອ້ ຂົ້ວຫຍັງນີ້ ຂີ້ປາຫຍັງນີ້ເນາະ. ໃຊ້ປີ້ງຢູ່ໃສ? ໂອ້ ທາງແມ່ຄົວເຮົາເນາະ. ສະບາຍດີເດີທາງອາຈານ ສະບາຍດີ ສະບາຍດີ. ໂອ້ ຄົກ ຄົກງາມເນາະ ຄົກເນາະ. ງາມໂຄກນີ້ເນາະ. ສະບາຍດີນ້ອງຫົວ. ສ່ຳຊິຕັບ ໝາກຫຸ່ງກະໃໝ່ໆເດີ. ຕຳໝາກຫຸ່ງ ກິນຢູ່ມື້ນີ້ນະ ຕຳໝາກຫຸ່ງ. ເຊື່ອໃຈຢູ່ພີ່ນ້ອງເອີຍເນາະ ລູກຂອງແມ່ນົມເພິ່ນນີ້ ເພິ່ນເຮັດກິນແຊບ. ຖ້າວ່າຊິນຳແມ່ເດ້ ຖ້າວ່າບໍ່ນຳແມ່ຮຽບຮ້ອຍ ບໍ່ແຊບ. ເພາະວ່າບໍ່ສົ່ງເດ້. ບໍ່ມີນ້ຳຈິ້ມພ້ອມເນາະ. ນ້ຳຈິ້ມນ້ຳ ບີບນ້ຳໝາກນາວລົງໃສ່ພວກ. ເບິ່ງສູດນຳກັນເນາະ ສູດນ້ອງຫົວ. ທາງນ້ອງບຸດເຮົາພີ່ນ້ອງເອີຍ. ໂອ້ ໃສ່ເບິ່ງແດ່. ໂອ້ຍ ຄືໃສ່ສິ້ນງາມແທ້ນີ້. ແມ່ນນາຍຄູບໍ່ນີ້ ເນາະ? ມື້ຂຶ້ນເຮືອນນ້ອງບຸດ ສະໝັກເປັນຄູ ສິ້ນຄູເດ້ນີ້ເນາະ. ເອົາສິ້ນມາໃສ່ຊະນ້ອງ? ຮະ? ອໍ ພໍ່ເພິ່ນຝາກມາ ສິ້ນຄູເນາະ. ຄູຢູ່ຝັ່ງໄທ ສິ້ນຄູຢູ່ຝັ່ງໄທ. ງາມເນາະ. ໃຜກໍຈະເຫັນນ້ອງບຸດໃສ່ສິ້ນອອກຄລິບ. ໂດຍ. ແມ່ນບໍ່? ຫຼືວ່າເຄີຍອອກແລ້ວບໍ່? ຮະ? ເຄີຍເຫັນຢູ່ ເຄີຍເຫັນຢູ່. ເນາະ ແຕ່ລືມແລ້ວພີ່ນ້ອງ. ໂດຍ. ເອົາເນາະ ກໍດີໃຈນຳນ້ອງບຸດສະບາເພິ່ນ. ໂດຍ. ຜູ້ເຖົ້າຄືຊິມີຫຼາຍຄົນຢູ່ເທິງເນາະ. ເບິດສ່ຳນີ້ບໍ່ຄົນມາ? ອໍ ຢູ່ເທິງເຮືອນກໍເຕັມຢູ່ເດ້ເນາະ. ກໍບໍ່ຫຼາຍປານໃດ ເບິ່ງເກີບກໍຮູ້ຢູ່ເນາະ. ພິທີແລ້ວແຕ່ເຊົ້າພຸ້ນ. ແຕ່ເຊົ້າເນາະ ມີແຕ່ຮັບປະທານອາຫານມື້ນີ້ເນາະ. ທາງຊ່າງທາງຫຍັງກໍມາຄົບແລ້ວບໍ່? ທາງຊ່າງກໍມາແລ້ວເນາະ. ນັ່ງຢູ່ພຸ້ນ ເຕັມຢູ່ພຸ້ນເນາະ. ເບິ່ງເພິ່ນເຮັດອາຫານການກິນກ່ອນພີ່ນ້ອງເນາະ. ບຸດບໍ່ ຊິໂຊສີມືຕຳ. ນ້ອງບຸດເຮັດເປັນບໍ່ບຸດ? ນ້ອງຫົວໄດ້ໂຊສີມືເນາະ. ຫົວໄດ້ເປັນແມ່ຄົວໄດ້ມື້ນີ້. ອໍ ແມ່ຄົວຊອຍອັນພິລຶກແທ້ນີ້. ເຈາະສຽບ. ຊິບໍ່ ຊິເອົາໄປຍັດໃສ່ປາບໍ່ນີ້ນະ? ຕັບ. ຫຼືວ່າແນວໃດ? ຫຼືວ່າຕຳອັນເຮັດອັນນ້ຳຈິ້ມບໍ່? ອໍ ຍັດໃສ່ປາ. ຫອມແບບນີ້ ແບບນີ້ບໍ່? ບໍ່ຈັກແລ້ວ ຈັກຢູ່ໃນຄົວແລ້ວ. ເບິ່ງເຂົາຊິເຮັດຫຍັງແຊບ. ໃສ່ ກໍລະຊິຖາມເຈົ້າວ່າເຮັດແນວນີ້ບໍ່ ເຈົ້າວ່າມາຖາມຂ້ອຍຄືນ. ລູກ ເປັນລູກແມ່ນົມໄດ້ນີ້ເຈົ້ານີ້. ໂອ້ຍ ຕ້ອງໄປຖາມແມ່ນົມໃໝ່ເດີ. ແມ່ນົມເພິ່ນກຳລັງຫົດຜັກ ກາຍມາເມື່ອກີ້ນີ້ພີ່ນ້ອງເອີຍ. ສົ່ງລູກມາແທນ. ປາທີ່ນ້ອງບຸດເອົາໄປຝາກໄວ້ຫັ້ນບໍ່ ຫຼືວ່າຊື້ມາໃໝ່? ປານິນ. ປາຕົວນັ້ນເຮັດແນວໃດ? ແລ້ວແຕ່ສະອາຍ ສະອາຍມັກກິນແບບໃດ ຂໍໃຫ້ສະອາຍເຮັດ. ເອົ້າ ສະອາຍບໍ່ມັກກິນປາເລີຍ. ກິນ ຖ້າເຮັດໃຫ້ໄດ້ກິນ ໄດ້ກິນ ໃຫ້ກິນເອງນີ້ເຮັດບໍ່ເປັນ. ຢ້ານເຂົາເຮັດອັນນັ້ນ ເຂົາເຮັດບໍ່ເປັນກັນ ສະອາຍຢາກກິນແບບໃດຫັ້ນນະ ເຂົາບໍ່ຮູ້. ໃຊ້ເບິ່ງ ຖ່າຍຮູບເບິ່ງບາດໜຶ່ງ ຖ່າຍຮູບຂະໜົມຄົກກ່ອນ. ສາວຄົກໃຫຍ່. ສະບາຍດີ. ແມ່ຄົວ ແມ່ຄົວ. ມັນມີຫຍັງແດ່ນີ້ພີ່ນ້ອງເອີຍ? ໂອ້ ບັດລາວຈັບຄືບໍ່ຮ້ອນເນາະ. ຂ້ອຍຈັບຮ້ອນ. ໂອ້ ອົບໝູເນາະ ອັນນີ້ເນາະ ໝູ. ອົບໝູ ແກງໝູ. ລາວຊິເອົາໄປຍັດໃສ່. ປິດເລີຍແມ່ ປິດເລີຍບາດນີ້. ເອົາ ຕຳປຸງປາ ແນວມັກປາເພິ່ນ. ໂອເຄ ມາຖາມຄວາມຮູ້ສຶກທາງນ້ອງສາວເຮົາກ່ອນພີ່ນ້ອງ ເປັນຈັ່ງໃດນ້ອງບຸດເນາະ? ດີໃຈບໍ່? ດີໃຈ. ໃນທີ່ສຸດກໍມາຮອດມື້ນີ້ແລ້ວເນາະ. ໂດຍ. ນີ້ຄືເຮືອນໃໝ່ໃສ່ຫຍ້າເຕັມ ພີ່ນ້ອງເອີຍເນາະ ມື້ສັນວັນດີວ່າງ່າຍໆຊະເນາະ. ແຕ່ຄົນກໍລຽບງ່າຍ ພີ່ນ້ອງ ບໍ່ໄດ້ຫຼາຍປານໃດເນາະ. ໂດຍ. ເພິ່ນຜູ້ມາແດ່ ຜູ້ມາແດ່ເນາະ. ໂດຍ. ບາງຄົນເຂົາກໍບໍ່ໄດ້ມາເນາະ. ມີແຕ່ເຂົ້າວຽກ. ເອົາ ພີ່ນ້ອງເອີຍເນາະ ຊ່ອຍກັນເຮັດ ພີ່ນ້ອງເອີຍເນາະ ທາງຄອບຄົວກໍໄດ້. ດຽວບຸນຊິຖ່າຍບັນຍາກາດລອບໆເບິ່ງກ່ອນເດີ ແລ້ວຈັ່ງເຮົາຈະໄປມອບເງິນນຳຊ່າງນຳກັນເດີ. ໂດຍ. ຜູ້ແຫຼະ ຜູ້ຍ່າງໄປຮັບລຸງຈັນ ບ່າວຈັນໄປເດີ ໄປຮັບກັນເດີ. ປານິນບ້ານເຈົ້າເອີ້ນວ່າຫຍັງລະ? ປານິນເນາະ. ປາຄໍ່ເດ້ນະ ເສັກລ້ວນ ປາຄໍ່ຄືກັນເລີຍເນາະ. ປາກະປ໋ອງບໍ່ ເສຍເຫຼົ້າ ແມ່ນບໍ່? ເສຍເຫຼົ້າ ແມ່ນບໍ່? ປາກະປ໋ອງ. ມາໜ້ອຍບໍ່? ຕົກໃຈເບິດ. ຕຳບັກຫຸ່ງຍາມເຊົ້າ ຍັດໃສ່ປານິນເນາະ. ແຂກຄົນເພິ່ນກຳລັງມານັ່ງລໍຖ້າຍົກຍໍເຂົ້າເນາະ. ສະບາຍດີຕຸພໍ່. ໃສລູກສາວຄົນນ້ອຍເດ້ຊະ? ແຂກຄົນມາຊ່ຳນີ້ບໍ່? ເບິດແລ້ວບໍ່? ໝົດ. ເຂົາໄປຂົນມັນໝົດ. ອໍ ມີວຽກ ເພິ່ນໄປຂົນມັນຂົນຫຍັງແດ່ເນາະ. ທາງເຖົ້າແກ່ໃນໂຮງມັນຢູ່ເຮືອນນະ ຢູ່ເຮືອນ. ກໍບໍ່ໄດ້ມີຫຍັງຫຼາຍເນາະ ເຮັດຢູ່ເຮັດກິນ ແລ້ວກໍຍໍເພິ່ນ ແລ້ວກໍແລ້ວເນາະ. ບໍ່ໄດ້ມີເຫຼົ້າມີເບຍ ກໍບໍ່ໄດ້ກິນເຫຼົ້າກິນເບຍເດ້ເນາະ. ຂອງຫວານ ນ້ຳຫວານນະເນາະ. ເປັບຊີກໍສອງຂວດ. ກາເຟ ກາເຟເນາະ. ທາງຊ່າງເຮົາ ດຽວໄປຫາຊ່າງກ່ອນເດີ. ນີ້ທາງນາຍຊ່າງເຮົາ ຊ່າງມາຄົບບໍ່ມື້ນີ້ນະ? ແລ້ວຍັງຜູ້ໜຶ່ງ. ອ່ານ ບໍ່ໄດ້ໄດ໋ນີ້ເນາະ ມື້ຮັບເງິນກໍໃຫ້ຄົບກັນໄດ໋. ມື້ວັນເຮັດວຽກເຮັດພ້ອມໜ້າພ້ອມ ຄົນມັນຕົນ. ເອົາ ສະບາຍດີເດີຊ່າງເດີ. ຕົວໜ້າປ່ຽນໃຫ້ເຮົາແລ້ວບໍ່? ປ່ຽນຕົວນັ້ນຫັ້ນ. ປະຕູນະ ປ່ຽນແລ້ວ ປ່ຽນແລ້ວເນາະ. ຈັກຖືກຈັກບໍ່ເບິ່ງກ່ອນ. ຖືກແລ້ວ ກັບກັນແລ້ວ ມັນກັບກັນກໍພໍ. ເວລາເຮົາປິດໝໍເຫັນນັອດຊື່ໆ. ມາສອງຄົນຊ່າງເນາະ. ສາມ ສາມຄົນນີ້ເນາະ ສີ່ຄົນເລີຍທັງເບິດເນາະ. ແມ່ນ. ວ່າມື້ນີ້ມື້ຈ່າຍເງິນ ນັດຈ່າຍເງິນພີ່ນ້ອງເອີຍເນາະ. ວ່າງົບນຳບຸນນີ້ 2 ລ້ານເນາະ ນຳບ່າວບຸນບັນປ່າ ນຳບ່າວຈັນພີ່ນ້ອງເອີຍເນາະ. ແຕ່ຍັງບໍ່ໄດ້ເບີກ ຍັງບໍ່ໄດ້ຫຍັງບໍ່? ບໍ່ ຍັງບໍ່ໄດ້ເບີກເລີຍເນາະ. ມີແຕ່ເພິ່ນມາໃຫ້ຄ່າສີຫັ້ນ 5 ແສນ. ກໍຄື 22 ລ້ານເນາະ ຍັງບໍ່ໄດ້ເບີກ ຍັງບໍ່ໄດ້ຫຍັງເລີຍພີ່ນ້ອງ. ໂອ້ ຄັກໆໆ ຮັບເງິນເຕັມໆເນາະ ໃຫ້ລູກເມຍແລ້ວບາດນີ້ພີ່ນ້ອງເອີຍ. ຮອດເດືອນບໍ່ເຮັດນີ້ ຮອດບໍ່? ຕັ້ງແຕ່ວັນທີ 9 ຈົນຮອດວັນທີ 28 ເດືອນ 2. ໂອ້ ພັກແດ່ປະມານ 2-3 ມື້ແລ້ວ. ໝົດງົບເລີຍ. ໂດຍ ແມ່ນໆໆ ຫຼາຍເດືອນໜຶ່ງເນາະ ຫຼາຍເດືອນໜຶ່ງພໍດີແລ້ວພີ່ນ້ອງເອີຍ. ເພາະວ່າເຮົາຊະລໍແດ່ ພັກແດ່ ກັບງົບບໍ່ພໍແດ່ພີ່ນ້ອງເອີຍ ກໍເລີຍ ອັນນີ້ກໍບໍ່ໄດ້ດົນປານໃດ ທຳມະດາເນາະ ເຮັດເຮືອນສ່ຳເດືອນໜຶ່ງ. ທາງເຈົ້າບໍ່ໄດ້ກົນມັນກົນຫຍັງບໍ່? ບໍ່ໄດ້ເຮັດບໍ່? ບໍ່ ພັກຜ່ອນ ພັກຜ່ອນມື້ນີ້ເນາະ ປົກກະຕິກົນເນາະ. ໂດຍ. ພັກຜ່ອນມາຂຶ້ນເຮືອນໃໝ່ເນາະ. ໂດຍ. ຊ່າງບໍ່ມານີ້ກໍບໍ່ແລ້ວໄດ໋ພີ່ນ້ອງເອີຍເນາະ. ເຮືອນຫຼັງໜຶ່ງນີ້ ຖ້າວ່າບໍ່ມີເງິນ ບໍ່ມີຊ່າງກໍບໍ່ແລ້ວກັນໄດ໋ພີ່ນ້ອງເອີຍເນາະ. ຂຶ້ນຢູ່ກັບຊ່າງເພິ່ນນຳແດ່ເນາະ. ມີເງິນມີຄຳ ມີຊ່າງຝີມືດີ ເຮັດງາມແບບນີ້ກະບໍ່ໄດ້ເຮືອນງາມຄືເກົ່າ. ເອົາ ພີ່ນ້ອງເອີຍເນາະ ຄົນບໍ່ຫຼາຍເນາະ. ບໍ່ຫຼາຍ. ເພາະຄາວຽກເນາະ. ຄາວຽກ. ຢູ່ໃນມັນກໍຫຼາຍກັນ ບໍ່? ໂດຍ ດຽວໄປເບິ່ງເພິ່ນກັນເດີ ເດີ ເລາະພາບບັນຍາກາດໃຫ້ພີ່ນ້ອງເພິ່ນເບິ່ງກ່ອນ. ເພິ່ນມີປາຊື້ແດ່ ແລ້ວກໍມີປາທາງພໍ່ນ້ອງບຸດເພິ່ນແດ່ ພີ່ນ້ອງເອີຍເນາະ ມາເຮັດກົກເຮັດກິນໃຫ້ພໍ່ແມ່ພີ່ນ້ອງເພິ່ນເນາະ. ໂອ້ ປາມາໃສນີ້ນ້ອງບຸດ? ປາມາ ເພິ່ນຝາກ ເພິ່ນຝາກມາໃຫ້ໄທບໍ່ນີ້? ປາເອືອບ ຖົ່ວ ເອີ້ນຫຍັງ ພີ່ນ້ອງເອີຍ ຖົ່ວຫຍັງ? ຖົ່ວງາ ແມ່ນຖົ່ວງາຂາວເນາະ. ໂອ້ ຂຶ້ນໄປເບິ່ງເທິງໆກ່ອນ ພີ່ນ້ອງເອີຍເນາະ. ອຶບ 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 ມາເບິ່ງທາງເທິງກ່ອນເນາະ. ສະບາຍດີລູກ ສະບາຍດີ ສະບາຍດີ. ໂອ້ ທາງເຖົ້າແກ່ເຮົາຢູ່ທາງເທິງພີ່ນ້ອງ. ສະບາຍດີ ສະບາຍດີ. ນັ່ງກິນກາເຟເນາະ. ຕາມສະບາຍເດີ. ໂດຍ ໂດຍ ໂດຍ. ນັ້ນແຫຼະ ຢູ່ດີມີແຮງ ຢູ່ດີມີແຮງ ກິນນ້ຳຫວານເນາະ ກາເຟຍົກຍໍເພິ່ນເດີ. ນີ້ເດ້ພີ່ນ້ອງເອີຍເນາະ ທາງຊ່າງເພິ່ນແກ້ແລ້ວນີ້ພີ່ນ້ອງເອີຍເນາະ ເພິ່ນແກ້ໃຫ້ແລ້ວ. ພໍດີເປະເນາະ. ທາງນີ້ເປັນຮູໜຶ່ງ ບໍ່ເປັນຫຍັງເນາະ. ກຳລັງຮັບປະທານອາຫານຢູ່ພີ່ນ້ອງເນາະ. ໂດຍ ໂດຍ. ຮຽບຮ້ອຍ ເບິ່ງຫ້ອງລາວກ່ອນຊະ. ໂດຍ. ໄດ້ແລ້ວບໍ່? ແກ້ແລ້ວບໍ່? ແກ້ແລ້ວ. ແກ້ຮຽບຮ້ອຍເນາະ. ຮຽບຮ້ອຍ. ແລກໆຊິເປັນແບບ ປິດແບບນີ້ ຫັນມາແບບນີ້. ອໍ ມັນເຫັນ ມັນໂຊນີ້ເດ້. ເວລາເຂົາເຈົ້າເປີດ ເຂົາເຈົ້າກໍຊິເອົາຕະລະບິດຢູ່ນີ້. ແມ່ນ. ຖືກຕ້ອງແລ້ວ. ຫ້ອງນອນນ້ອງບຸດສະບາ ມື້ແລງນີ້ຊ່ຳຊິນອນມື້ແລງ. ຝັນເອົາເລກພ້ອມແລ້ວມື້ແລງ ຫົກໂຕພຸ້ນແຫຼະ. ລາວນອນກະສອບເຂົ້າອົບອຸ່ນເບິດຄືນເລີຍນີ້ເນາະ. ແມ່ນ. ສະບາຍດີ ສະບາຍດີ ສະບາຍດີ. ທາງ ແມ່ນ. ເຫັນຕັ້ງຢູ່ ຂ້ອຍຢ້ານເດັກນ້ອຍຢຽບ ຂ້ອຍເລີຍຖືມານຳ. ເດັກເອົາມາໃຊ້. ຄືແບບເພິ່ນອວຍພອນແຕ່ເຊົ້າພຸ້ນເນາະ. ແມ່ນ. ເພາະວ່າ ໂອ້ ງາມເນາະ. ຄິວເນາະ. ເອົາເລີຍເນາະ. ໂອເຄເລີຍ ປິດໄວ້ເບິດເລີຍພີ່ນ້ອງເນາະ. ແມ່ນ. ໂຈນບໍ່ສາມາດແບບປີນໄດ້. ແມ່ນ. ທາງນອກຫ້ອງເພິ່ນ ທາງນີ້ກໍເປັນທາງເຮືອນພີ່ນ້ອງ. ເຮືອນນ້ອງເພິ່ນກໍແໜ້ນໜາເນາະ ເວລາແອ້ມເຂົ້າໄປແຫຼະ. ແມ່ນ. ຍ່າງກໍບໍ່ຄ່ອຍສັ່ນຄ່ອຍຫຍັງ. ຍາມໜາວກໍມານັ່ງຢູ່ນີ້ ແດດສ່ອງເນາະ. ແມ່ນ. ພິງແດດ ພິງແດດຢູ່ນີ້ເນາະ. ທາງຄອບຄົວເນາະ ຢູ່ມຸມນັ້ນເພິ່ນພາກັນ ແມ່ນ. ພາກັນອັນນັ້ນຢູ່ ພາກັນລົມກັນຢູ່. ເກືອບປານິນ. ເປັນຕາກິນຢູ່. ຊົງຊິແຊບຢູ່ເນາະ. ຝີມືນ້ອງຫົວເພິ່ນພີ່ນ້ອງເອີຍ. ສູດຂອງນ້ອງເຮັດເອງເລີຍບໍ່ນີ້? ຍັງບໍ່ເຄີຍເຮັດມາກ່ອນບໍ່? ຄັ້ງແລກ ຄັ້ງແລກເລີຍນີ້. ຍ່າງປາເອືອບຕະໄຄ ພິກ ຄົງຊິແສບມືຊ້ຳເນາະ. ຍັດຫົວສີໄຄໃສ່ບາດ. ເບິ່ງນາງຕາ ເບິ່ງນາງ ເອົານາງ ຄັກໆ ນາງ ມັນກະເຮັດກິນສົວເຕີບເນາະ. ເພິ່ນລວມກ່ອນ ຢາກເພິ່ນລວມກ່ອນເນາະ ວິທີຂອງເພິ່ນເນາະ. ລວມກ່ອນ. ນ້ອງເພິ່ນກຳລັງທອດປາ ພີ່ນ້ອງເອີຍເນາະ. ນ້ອງບຸດ ໃຫ້ເອື້ອຍເພິ່ນທອດໃຫ້ກໍໄດ້ ນ້ອງເອົາພີ້ກ່ອນ. ມາມອບເງິນໃຫ້ທາງຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ພີ້ ຊ່າງ ເອົາພີ້ ຊ່າງ ເອົາເງິນໃຫ້ຊ່າງກ່ອນ ພີ່ນ້ອງເອີຍເນາະ ເພື່ອເປັນການເສຍເວລາ. ມາ ພີ່ນ້ອງເອີຍ ສະບາຍດີ ສະບາຍດີ ພີ່ນ້ອງເອີຍ. ໂອ້ ມາຮັບເງິນ ມາຮັບສາມຄົນເນາະ. ສະແດງວ່າ 22 ລ້ານຫານສາມໄດ້ຊັ້ນນີ້ເນາະ. ໄດ້ເງິນຫຼາຍແລ້ວບັດນີ້ ໄດ້ເງິນຫຼາຍເລີຍເນາະ. ສາມຄົນໜຶ່ງ ພີ່ນ້ອງ ປະເທດສີ່ ຄົນຂາຍປູກມັນບໍ່? ໂດຍ ເຂົາຄົນມັນ ຄົນມັນຕົ້ນເນາະ. ບຸນກໍຊິມາມອບເງິນໃຫ້ຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ກໍງົບ ເງິນພໍ່ບຸນທົງໃຫ້ມາຕອນນັ້ນ 10 ລ້ານ ພີ່ນ້ອງເອີຍ 10 ລ້ານ ແລ້ວໄປຊື້ໄມ້ ແລ້ວກໍເຫຼືອຢູ່ 2 ລ້ານເດີ. ຊິໄປສົມທົບຄ່າຊ່າງເພິ່ນ ພີ່ນ້ອງເອີຍເນາະ. ແລ້ວກໍທີ່ເຫຼືອມີທາງບ່າວບຸນບ້ານປ່າ ທາງບ່າວຈັນເພິ່ນເນາະ ມອບໃຫ້ເນາະ ລວມເປັນ 22 ລ້ານ ພີ່ນ້ອງເອີຍເນາະ. ແລ້ວທາງລຸງເຮີມອີກເນາະ ລຸງເຮີມກໍ 2 ລ້ານ. ດຽວເພິ່ນກຳລັງມາຢູ່ທີມງານເນາະ. ເພິ່ນເຮັດພິທີຕອນເຊົ້າກ່ອນບໍ່? ເຮັດແລ້ວ. ຕອນເຊົ້າເຮັດພິທີແລ້ວບໍ່? ໂດຍ. ເຮັດພິທີແລ້ວໜ້ອຍເນາະ ກໍຈັ່ງເຮັດກິນສວຍເນາະ. ເພິ່ນລວມແລ້ວວ່າງ່າຍຊະເນາະ ລວມຕອນເຊົ້າເນາະ. ລວມແລ້ວ ລວມແລ້ວກໍມາເຮັດກິນ ປົກກະຕິ ເຮັດກິນເທົ່ານັ້ນ. ປົກກະຕິນີ້ແຖວຮີດເທິງໆ ແຖວເຂດເທິງໆ ເພິ່ນຊິມີຮີດຈ້ຳອີ່ຫຍັງຫັ້ນນະ? ບໍ່ມີເລີຍ. ບໍ່ມີເນາະ. ເພາະວ່າແຖວເຂດທາງບ້ານສະແລວຫຍັງຂຶ້ນໄປນະ ສ່ຳນີ້ເພິ່ນກິນແລ້ວນະ ເພິ່ນເຮັດແຕ່ເຊົ້ານະເນາະ. ເພິ່ນຈ້ຳແລ້ວ ເພິ່ນຈ້ຳ ເພິ່ນກິນຫົວໝູແລ້ວຕອນນີ້. ເອົາ ພີ່ນ້ອງເອີຍ ບຸນກະຊິມອບເງິນເນາະ 2 ລ້ານກີບເນາະ ໃຫ້ກັບທາງຊ່າງເພິ່ນເນາະ. ສ່ວນທີ່ເຫຼືອກະໃຫ້ທີມງານເພິ່ນມາໃຫ້ຜູ້ລະ ເທື່ອລະຄົນເນາະ. ໂດຍ. ເຮົາຍັງບໍ່ໄດ້ລວບລວມມາ ເພາະວ່າຜູ້ມາແດ່ ຜູ້ຍັງບໍ່ໄດ້ມາແດ່ຫັ້ນນະ. ບຸນກໍຊິມອບໃຫ້ ແລ້ວກະໄປເຮັດວຽກທາງອື່ນ ແລ້ວກໍຊິໄດ້ເດີນທາງໄປວຽກທາງອື່ນນຳແດ່ເນາະ. ມີແຕ່ໃຫ້ທາງນ້ອງບົດເດີ ເງິນ 2 ລ້ານກີບ ມອບທາງຊ່າງເພິ່ນເດີ ຈາກພໍ່ບຸນທົງເພິ່ນເດີເນາະ. ເອົາມອບໃຫ້ຊ່າງເພິ່ນເລີຍເນາະ. ນັບເບິ່ງໄດ້ເດີ ຫຼືວ່າເບິ່ງມັນໜ້ອຍແລ້ວວ່າມັນຄົບແລ້ວບໍ່ແມ່ນເດ້ເນາະ. ຄົບແລ້ວ ຄົບແລ້ວເນາະ. ໂດຍ. ຈັ່ງໃດທາງບຸນເອງເນາະ ໂດຍສ່ວນໂຕກໍຂໍຂອບບຸນຄຸນຂອບໃຈທາງຊ່າງເດີ ໂດຍ ທີ່ເຮັດເຮືອນນີ້ຈົນສຳເລັດເນາະ. ທາງຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ ຜູ້ໃຈບຸນເພິ່ນເນາະ ເບິ່ງທາງນອກ ທາງຕ່າງປະເທດເນາະ ຫຼືວ່າທາງຝັ່ງໄທເນາະ ກະຊົມເຊີຍເນາະ ແລ້ວກະດີໃຈທີ່ຊ່າງເພິ່ນໄດ້ເຮັດສຳເລັດເນາະ. ດີໃຈນຳບຸນຫຼາຍໆເດີ. ແລ້ວກໍຝາກທາງນ້ອງບົດໜ້ອຍໜຶ່ງ ຝາກຂອບບຸນຄຸນຂອບໃຈທາງພໍ່ບຸນທົງເພິ່ນແດ່ເດີ ທີ່ເພິ່ນຊົດຊ່ອຍມາເດີ. ພຸ້ນແຫຼະ ຍົກມືໃສ່ເພິ່ນພຸ້ນແຫຼະເນາະ. ຂໍຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ເຮັງ ຂໍໃຫ້ປັງໆເດີ ສາທຸ. ສາທຸ. ຂອບໃຈທີມງານນຳເດີ. ໂດຍ. ຂອບໃຈ FC ນຳ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸ. ຂອບໃຈເດີ ບຸນສາລະວັນນຳເດີ. ໂດຍ. ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸ. ໂອ້ຍ ເກັ່ງເນາະ. ຕະກີ້ ໂອ້ ພີ່ນ້ອງ ມີແຕ່ ດຽວນີ້ຄ່ອງແລ້ວ ຄ່ອງແລ້ວນະ ເຮືອນແລ້ວເປັນຫຼັງແລ້ວເນາະ. ເວົ້າເກັ່ງເດ້ເນາະ. ສຳພາດກໍມາສຳພາດທຸກມື້ ມື້ໜຶ່ງສີ່ຫ້າຄລິບເນາະ. ຕ້ອງເກັ່ງພັດທະນາໄດ້ພີ່ນ້ອງເອີຍເນາະ. ດີແລ້ວເນາະ ມັນຮູ້ຈັກເວົ້າ ຮູ້ຈັກວ່າເນາະ. ບ່ອນໃດບໍ່ຈົບບໍ່ງາມກໍຂໍ ໂດຍ ແປງຄືນ. ໂດຍ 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 ໂອເຄແລ້ວເນາະ. ມີແຕ່ມື້ວານນີ້ເບິ່ງໝ່ອງປະຕູຊື່ ໝ່ອງລັອກໄປຊື່. FC ເພິ່ນສົ່ງຮູບມາວ່າ ອ້າວ ບອກຊ່າງເພິ່ນເດີວ່າ ໃຫ້ກັບແດ່ວ່າ ບອກລັອກປະຕູ ກໍເລີຍມາບອກໃຫ້ ມີແຕ່ບ່ອນດຽວຫັ້ນແຫຼະ ບ່ອນອື່ນກະໂອເຄເບິດແລ້ວເນາະ ແໜ້ນໜາ. ບ່ອນເພິ່ນປິດກະປິດຈົນນົກບໍ່ເຂົ້າໄດ້ພຸ້ນແຫຼະ ພີ່ນ້ອງເອີຍເນາະ. ນົກກະປີດຈົນບໍ່ເຂົ້າພຸ້ນແຫຼະ. ເອົາ ມີແຕ່ເທົ່ານັ້ນເດີຊ່າງເດີ ຢູ່ດີມີແຮງເດີນ້ອງມົດເດີ ສະບາຍດີ ສະບາຍດີ ພີ່ນ້ອງ ໄປເຮັດກິນຊ່ອຍກັນບາດນີ້ ພີ່ນ້ອງເອີຍເນາະ. ເອົາ ມີແຕ່ປະມານນີ້ລະ ພີ່ນ້ອງເອີຍເນາະ ທາງບຸນເອງກະມອບເງິນຄ່າຊ່າງໃຫ້ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ມີແຕ່ໃຫ້ເພິ່ນກິນເຂົ້າກິນນ້ຳເນາະ ແລ້ວກໍຄ່ອຍທະຍອຍກັນເມືອລະ ບໍ່ມີຫຍັງຫຼາຍ ທຸກຄົນກະ ພີ່ນ້ອງເອີຍເນາະ. ໄປ ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກະຊິໄດ້ຂໍອະນຸຍາດຈົບຄລິບລົງພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ ດຽວຈັ່ງພົບພໍ້ກັນໃນ EP ຕໍ່ໄປ ພີ່ນ້ອງເອີຍເນາະ. ຄລິບນີ້ກະທາງບຸນເອງເນາະ ຂໍຂອບຄຸນ ຂອບຄຸນ ຂອບມຸກຂອບໃຈເດີເນາະ ທາງພໍ່ບຸນທົງ ພີ່ນ້ອງເອີຍເນາະ ທີ່ມອບງົບມາ 10 ລ້ານກີບເນາະ ແລ້ວກະເຫຼືອຊື້ໄມ້ກະມອບໃຫ້ຊ່າງ 2 ລ້ານ ພີ່ນ້ອງເອີຍເນາະ. ແລ້ວກະມີທາງພໍ່ລຸງໃຈດີເນາະ ລ່ວງມາຕອນນັ້ນກະ 1,500 ເນາະ ແລ້ວກະເປັນງົບຊື້ໄມ້ໄປເລີຍ ພີ່ນ້ອງເອີຍເນາະ. ຂໍຂອບຄຸນ ຂອບມຸກຂອບໃຈທາງເພິ່ນຫຼາຍໆ ໃຫ້ຢູ່ດີມີແຮງເດີເນາະ ແລ້ວກະ FC ເບິດສູ່ຜູ້ສູ່ຄົນເນາະ ທີ່ຄອຍເປັນກຳລັງໃຈ ຄອຍເຊຍເນາະ ໃຫ້ກັບນ້ອງບຸດເພິ່ນຈົນມີເຮືອນໄດ້ຫຼັງໜຶ່ງເນາະ ແລ້ວກໍຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ວ່າທາງຊ່ອງທາງ ທາງລຸງຈັນເນາະ ທາງລຸງບ້ານປ່າ ລຸງເຮີມ ພີ່ນ້ອງເອີຍເນາະ ລວມໆກັນເຂົ້າມາຈົນສຳເລັດຮຽບຮ້ອຍ ຈົນຮອດມື້ນີ້ຈົນໄດ້ ພີ່ນ້ອງ ມື້ຂຶ້ນເຮືອນໃໝ່ເນາະ ຂອງນ້ອງເພິ່ນ ດີມຸກດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ໄປແລ້ວ ສະບາຍດີເບິດສູ່ຜູ້ສູ່ຄົນເດີ ຢູ່ດີມີແຮງ ພີ່ນ້ອງເອີຍເນາະ.